ຄວາມນອບນ້ອມຈົ່ງມີແດ່ອົງສົມເດັດພະສຳມາສຳພຸດທະເຈົ້າ. ຂໍຄວາມສຸກຄວາມຈະເລີນຈົ່ງມີແດ່ອອກຕົນຍາດໂຍມສູ່ຜູ້ສູ່ຄົນ. ພ້ອມແລ້ວບໍ່ແມ່ອອກ? ພ້ອມຈິດພ້ອມໃຈແລ້ວບໍ່ ຊິຟັງເທດນະ? ຄັນແມ່ນພ້ອມແລ້ວແມ່ນວ່າຈິດໃຈຕ້ອງມາຢູ່ກັບເນື້ອກັບໂຕເດີ. ຢ່າຊິຄຶດໄປຮອດບ້ານຮອດຊ່ອງເດ້ລະ. ຄຶດໄປຮອດປະຕູບ້ານ ຫ້ວຍ ໃສ່ກະແຈບໍ່? ປ່ອງຢ້ຽມປິດຢູ່ບໍ່? ຄຶດໄປທົ່ວທີບບາດນີ້ ໃຈໄປຢູ່ພຸ້ນ ໂຕຟັງເທດຢູ່ພີ້ ບໍ່ໄດ້ຍິນຫຍັງໄດ໋ແມ່ອອກເອີຍ. ຊິເອົາລຳໂພງ 10 ໜ່ວຍມາຕັ້ງຕໍ່ໜ້າກໍບໍ່ໄດ້ຍິນ ເພາະວ່າໃຈບໍ່ຢູ່ເດ້ ແມ່ນບໍ່? ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານິນັງ ຕິ. ດູລາສັບປຸລິສັດທັງຫຼາຍ, ທ່ານທັງຫຼາຍປາດຖະໜາຫາສຸກສາມປະການ ມີມະນຸດສົມບັດ, ສະຫວັນສົມບັດ ແລະ ນິບພານສົມບັດ. ຈົ່ງຕັ້ງໂສຕະປະສາດຫູທັງສອງ ຮັບຟັງຍັງພະສັດທຳມະເທດສະໜາ ເພື່ອປະຄັບປະຄອງຊີວິດ, ເພື່ອປະຄັບປະຄອງຈິດໃຈ ໃຫ້ໝັ້ນຄົງໃນການດຳລົງຊີວິດ, ປະດັບສະຕິປັນຍາບາລະມີ, ເພີ່ມກຸສົນບຸນຍະລາສີແດ່ທຸກທ່ານທຸກຄົນ. ບັດນີ້ອາດຕະມາພາບໄດ້ມີໂອກາດ, ມີເວລາ, ມີບຸນວາດສະໜາຮ່ວມກັນກັບສາທຸຊົນທຸກຄົນທຸກທ່ານ, ຈຶ່ງໄດ້ມາພົບມາພໍ້, ໄດ້ມາເຫັນໜ້າເຫັນຕາ, ໄດ້ມາເວົ້າມາລົມ, ຊຶ່ງກໍເປັນບຸນທາງຕາ, ຄັນໄດ້ເຫັນກໍເປັນບຸນທາງຕາ, ໄດ້ເວົ້າໄດ້ຈາກໍເປັນບຸນທາງປາກ, ໄດ້ອຸປະຖຳອຸປະຖາກຄູບາອາຈານກໍເປັນບຸນທາງຈິດທາງໃຈ. ມື້ນີ້ເປັນໂອກາດດີ ທາງສະມາຄົມເມືອງຮັດຕະໂນ ນຳໂດຍທ່ານ ສີສະຫວັນ ແລ້ວກະທ່ານ ສັກດາ. ເປັນຫຍັງຄືເວົ້າແຕ່ສອງທ່ານ? ຮູ້ແຕ່ຊື່ ຮູ້ແຕ່ສອງຄົນເນາະ, ຜູ້ອື່ນບໍ່ຮູ້. ພ້ອມດ້ວຍຄະນະອຸບາສົກອຸບາສິກາທັງຫຼາຍ, ແມ່ນວ່າມີໃຈເຫຼື້ອມໃສສັດທາໃນພຸດທະສາສະໜາ, ໄດ້ຫ້າງຫາກະກຽມພັດຕາຫານຫວານຄາວ, ນິມົນຄູບາອາຈານມາສູດປະລິດຕະມົງຄຸນ, ໄດ້ຕັກບາດຮັບສິນ, ຟັງພະທຳມະເທດສະໜາ, ເປັນບຸນເປັນກຸສົນຂອງທຸກຄົນທຸກທ່ານ. ເພິ່ນວ່າບຸນກຸສົນນັ້ນບັງເກີດຂຶ້ນໄດ້ສາມຢ່າງ. ສາມຢ່າງຄືຫຍັງ? ໜຶ່ງ ການໃຫ້ທານ, ອັນນີ້ເປັນບຸນຢ່າງໜຶ່ງ, ເອີ້ນວ່າທານາໄມ, ບຸນສຳເລັດໂດຍການບໍລິຈາກທານ. ສອງ ສີລະໄມ, ບຸນສຳເລັດໂດຍການຮັກສາສິນ. ສາມ ພາວະນາໄມ, ບຸນສຳເລັດດ້ວຍການຈະເລີນພາວະນາ. ອະທິບາຍໜ້ອຍໆເນາະ, ເພາະວ່າເປັນການເສຍເວລາ. ທານາໄມນີ້ ບຸນສຳເລັດໂດຍການບໍລິຈາກທານ, ແມ່ອອກຕົນຍາດໂຍມນີ້ມີຈິດມີໃຈເຫຼື້ອມໃສ, ນຶກຄິດຢາກຈະມາໃຫ້ທານ. ແມ່ນຜູ້ໃດໂທມາເນາະ? ຟັງເທດຢູ່ກໍໄດ້. ນຶກຄິດຢາກຊິໃຫ້ທານຕັ້ງແຕ່ເລີ່ມຕົ້ນ, ຕັ້ງແຕ່ໄດ້ຍິນຂ່າວພໍ່ອອກສັກດາ ພໍ່ອອກສີສະຫວັນປະກາດວ່າ ເອີຍ ມື້ນັ້ນມື້ນີ້ເດີ ເຮົາຊິຮ່ວມກັນເຮັດບຸນ, ໃຈຄິດມາໂລດແລ້ວ ໂອ້ຍ ຢາກໄປເຮັດບຸນເດ້ ຢາກໄປໃສ່ບາດເດ້. ອັນນີ້ເປັນບຸນເກີດຂຶ້ນໃນໃຈແລ້ວເດີ. ລົງມືກະທຳ ໃນຂະນະທີ່ອອກຕົນຍາດໂຍມກຳລັງໃສ່ບາດ, ໂອ້ຍ ເຫຼື້ອມໃສຍິນດີ, ດີໃຈຫຼາຍທີ່ໄດ້ໃສ່ບາດ, ເຫັນຄູບາອາຈານກະສັນ, ໄດ້ບຸນອີກເທື່ອທີສອງ. ເທື່ອສຸດທ້າຍ ນັ້ນ ໃຈບໍ່ຢູ່ກັບເນື້ອກັບໂຕເດີ, ໄປເບິ່ງເດັກນ້ອຍຍ່າງບໍ່ໄດ້ເດ້. ແມ່ອອກ ໃຈບໍ່ຢູ່ແລ້ວ ມັນຟັງເທດບໍ່ເຂົ້າໃຈເດ້ ແມ່ອອກເອີຍ. ບາດນີ້ ຫຼັງຈາກທີ່ຄູບາສັນແລ້ວ, ຍິນດີໃນຜົນທານຂອງຕົນເອງ. ໂອ້ຍ ດີໃຈເດ້ ມື້ນີ້ໄດ້ເຮັດບຸນເຮັດທານ ຍິນດີ ຍິ້ມຢູ່ໃນໃຈ ໄດ້ເຮັດບຸນໃນມື້ນີ້ ຍິ້ມຢູ່ໃນໃຈ. ອັນນີ້ເພິ່ນວ່າວິທີການເຮັດທານນີ້ຊິໄດ້ບຸນຫຼາຍສາມຢ່າງ. ໜຶ່ງ ໃຈເຮົາສັດທາ. ສອງ ຂະນະກຳລັງເຮັດທານ ເປັນຜູ້ມີໃຈດີ ບໍ່ຮ້າຍ ບໍ່ໂກດ ບໍ່ເຄືອງຜູ້ໃດ. ຫຼັງຈາກທີ່ໃຫ້ທານໄປແລ້ວ ຍິນດີໃນຜົນທານ ຍິນດີໃນຜົນທານ. ອັນນີ້ໄດ້ບຸນສາມຢ່າງ. ບາງຄົນນັ້ນ ຄັນເຮັດທານບໍ່ເປັນເນາະ ອັນທີໜຶ່ງນີ້ ໂອ້ຍ ຖືກບັງຄັບເຮັດແລ້ວ ໂອ້ຍ ບໍ່ຢາກເຮັດເດ້ ຜ້າປ່າມາອີກແລ້ວເນາະ ຈັກຊິມາຫຍັງ ຈັກກະຫຼອດຈັກກະເລຍ ຜ້າປ່າກໍໄດ້. ອັນຂອງຟຣີຫັ້ນມັກຢູ່ທຸກຢ່າງ ແຕ່ບໍ່ມັກແຕ່ຜ້າປ່ານີ້ແຫຼະ ຂອງຟຣີວ່າຊັ້ນ ຊອງຜ້າປ່ານີ້ບໍ່ມັກວ່າຊັ້ນ. ຄັນແມ່ນອັນທີໜຶ່ງມາຕັດແລ້ວກໍໄດ້ບຸນໜ້ອຍ. ອັນທີສອງມາກຳລັງເຮັດຢູ່ກໍໃຈຮ້າຍ ໃຫ້ຜູ້ນັ້ນຜູ້ນີ້ ໂອ້ຍ ເດັກນ້ອຍມັນມາວຸ່ນວາຍຫຍັງ ຂ້ອຍວ່າ ໃຈຮ້າຍ. ຄັນໃຈຮ້າຍກຳລັງເຮັດຢູ່ຫັ້ນກໍໄດ້ບຸນໜ້ອຍ. ຫຼັງຈາກທີ່ເຮັດແລ້ວກໍ ຊິໄດ້ບຸນຢູ່ບໍ່? ອາຈານກໍບໍ່ສັນໃຫ້ ຊິໄດ້ບຸນຢູ່ບໍ່? ໂອ້ຍ ຈົ່ມອີກບາດນີ້. ອັນນີ້ກໍໄດ້ບຸນໜ້ອຍເດີ. ເພາະສະນັ້ນແລ້ວ ໃຫ້ຕັ້ງໃຈໃນການເຮັດທານ. ບາດນີ້ຮັກສາສິນ ບາດນີ້ ການຮັກສາສິນນີ້ເປັນບຸນຢ່າງໜຶ່ງ. ເຖິງແມ່ນວ່າບຸກຄົນນັ້ນຈະບໍ່ໃຫ້ທານກໍແລ້ວແຕ່ ແຕ່ຫາກຮັກສາສິນ ກໍໄດ້ໄປບັງເກີດຢູ່ບົນສະຫວັນ ຢູ່ເທິງສະຫວັນເຊັ່ນດຽວກັນ. ອານິສົງຂອງການຮັກສາສິນຫັ້ນ ມັນເຮັດໃຫ້ຄົນເຮົານີ້ມີຈິດໃຈປົກກະຕິ. ສິນແປວ່າປົກກະຕິ. ຜູ້ໃດມີສິນ ຜູ້ນັ້ນປົກກະຕິ. ຜູ້ໃດບໍ່ມີສິນ ສະແດງວ່າບໍ່ປົກກະຕິເດີ. ບໍ່ປົກກະຕິໃນທາງພຸດທະສາສະໜາ. ຂໍ້ທີໜຶ່ງແມ່ນບໍ່? ສິນແມ່ນຫຍັງ? ເອົາສິນຫ້ານ້ອຍໆເນາະ. ບາງຄົນບາງທ່ານນີ້ ເວົ້າໄດ້ຢູ່ ສິນຫ້າ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ ໄດ້. ບາງຄົນກໍເວົ້າບໍ່ໄດ້ ຈົ່ມໄປນຳໝູ່. ຫົວໜ້າກໍເວົ້າໄປ ປານາຕິປາຕາ ເວລະມະນີ ສິກຂາ ຜູ້ຈົ່ມໄປນຳກໍ ປານາຕິປາຕາ ເວ ມີ ສຸດທ້າຍເປັນຄ່ອຍຈົບ. ຄວາມໝາຍໄດ້ຢູ່ ໄດ້ພາສາບາລີຢູ່ ແຕ່ວ່າບໍ່ຮູ້ຄວາມໝາຍກໍບໍ່ມີປະໂຫຍດເນາະ. ເພາະນັ້ນແລ້ວ ໃຫ້ມາຮູ້ຄວາມໝາຍກັນເດີ. ຂໍ້ທີໜຶ່ງ ປານາ ບໍ່ໃຫ້ຂ້າສັດ. ອັນນີ້ເປັນຄຳໃຫຍ່ໆເນາະ. ບໍ່ໃຫ້ຂ້າສັດຄືຫຍັງ? ບຽດບຽນສັດເດ້. ໃນໝໍລຳວ່າ ປານາບໍ່ໃຫ້ຂ້າສັດ ແຕ່ວ່າຄັນຂ້າກິນກໍບາບເຄິ່ງໜຶ່ງ ເພິ່ນວ່າໃນໝໍລຳ. ມັນເປັນວັດຕະສົງສານ ມັນເປັນກຳຂອງວັດຕະ ເປັນກຳຂອງວັດຕະ. ເຮົາທັງຫຼາຍນີ້ຕ້ອງມີການຂ້າຢູ່ແລ້ວ ຕ້ອງກິນ. ຄັນບໍ່ມີຄົນກິນ ເຂົາກໍບໍ່ຂ້າ. ຄັນບໍ່ມີຄົນຂ້າ ເຂົາກໍບໍ່ກິນ. ເພາະນັ້ນ ມັນເປັນກຳຂອງວັດຕະ. ຄັນປະກອບໄປດ້ວຍອົງຫ້າປະການນີ້ ເພິ່ນວ່າມັນຊິບາບຫຼາຍ. ໜຶ່ງ ຄັນຊິສົມທຽບວ່າບາບມັນລ້າງດ້ວຍບຸນໄດ້ບໍ່? ຄັນເຮົາເຮັດບາບຫຼາຍນີ້ ເຮົາຊິເຮັດບຸນລ້າງບາບໄດ້ບໍ່? ບໍ່ໄດ້ ແມ່ອອກ. ບາບກໍຄືບາບ ບຸນກໍຄືບຸນ. ມື້ໃດບຸນເກີດຂຶ້ນ ບຸກຄົນນັ້ນຊິຍິ້ມແຍ້ມແຈ່ມໃສ. ມື້ໃດບາບເກີດ ນັ່ງສະມາທິກ່ອນເດີ. ມີ ເຂົາເອີ້ນວ່າ ຈະຮອດໃສແລ້ວບັດນີ້? ມັນກໍມີໝ່ອງຄືກັນເດ້ເນາະ ມັນກໍມີໝ່ອງຄືກັນ. ຊື່ຫຍັງກໍ ອັນນ່າ ຊື່ຫຍັງ? ມີຫຼາຍ ອາຈານໄປເທດບ່ອນໃດນີ້ ເພາະຫຼາຍຢູ່ຄືກັນ. ບາງຄົນກໍເມົາເຫຼົ້າ ບາງຄົນເມົາ ບາງຄົນກໍເມົາ ຮ້ອງມາແຕ່ພຸ້ນ ຂ້ານ້ອຍຂໍຕອບ ວ່າຍົກມື. ໂອ້ຍ ເປັນຮ້ອຍ ເປັນຮ້ອຍ 200 ຄົນກໍມີຢູ່ດອກ ຄົນໜຶ່ງຫັ້ນທີ່ມາຮ້ອງໃສ່ຫັ້ນ ເວລາເທດຫັ້ນ. ເພາະວ່າຄົນເຮົາມິດເບິດເດ້ ທຸກຄົນມິດເບິດ ມີຢູ່ຜູ້ດຽວຮ້ອງຂຶ້ນມາ. ອັນນັ້ນເຂົາເອີ້ນວ່າບໍ່ທຳມະດາເນາະ ເພິ່ນບໍ່ທຳມະດາ ເພິ່ນມີລັກສະນະພິເສດຂອງເພິ່ນ ບໍ່ໄດ້ວ່າຫຍັງເພິ່ນດອກ. ບາດນີ້ເພິ່ນວ່າການເຮັດບາບນີ້ ຂໍ້ປານານີ້ ຄັນຊິບາບທີ່ສຸດເນາະ ເປັນບາບທີ່ສຸດກໍຄືວ່າປະກອບດ້ວຍອົງຫ້າ. ຂໍ້ທີໜຶ່ງ ສັດນັ້ນມີຊີວິດ. ຂໍ້ທີສອງ ຮູ້ວ່າສັດນັ້ນມີຊີວິດ. ຂໍ້ທີສາມ ຈິດຄິດຈະຂ້າ. ຂໍ້ທີສີ່ ພະຍາຍາມຂ້າສັດນັ້ນ. ຂໍ້ທີຫ້າ ສັດນັ້ນຕາຍໄປດ້ວຍຄວາມພະຍາຍາມນັ້ນ. ແຕ່ວ່າກຳຫັ້ນມັນຊິລ້າງໄດ້ບໍ່? ລ້າງບໍ່ໄດ້. ເພິ່ນປຽບຄືແກ້ວ ຄືຈອກນ້ຳນີ້ແມ່ອອກເອີຍ. ຈອກນ້ຳ ເຮົາໃສ່ເກືອລົງໄປໜ້ອຍໜຶ່ງແມ່ນບໍ່ລະ? ບາດນີ້ເກືອຫັ້ນປຽບຄືກຳຊົ່ວທີ່ເຮົາກະທຳ ເກືອຢູ່ໃນນີ້ເດ້. ຄັນເຮົາຢາກໃຫ້ກຳຊົ່ວເຮົາຫັ້ນໜ້ອຍລົງຫັ້ນ ແມ່ນວ່າເຕີມນ້ຳລົງໄປ ເພີ່ມນ້ຳລົງໄປ ຕື່ມນ້ຳເຂົ້າໄປໃຫ້ມັນຫຼາຍຂຶ້ນ ຫຼາຍຂຶ້ນ. ຄັນຕື່ມນ້ຳໜ້ອຍໜຶ່ງ ເກືອຍັງເຄັມຢູ່ບໍ່? ເກືອຍັງເຄັມຢູ່. ເພີ່ມນ້ຳຂຶ້ນອີກ ເກືອກໍຍັງເຄັມຢູ່ໜ້ອຍໜຶ່ງ. ຄັນເພີ່ມຂຶ້ນຈົນເຕັມພີ້ ເກືອຫັ້ນຈັ່ງຄ່ອຍຈາງລົງໄປ. ແຕ່ວ່າເກືອຍັງມີຢູ່ ເກືອຫັ້ນຍັງມີຢູ່ໃນນີ້ ຫາກມັນຈາງໄປເນາະ. ກໍຄືການເຮົາເຮັດບຸນນີ້ແຫຼະ. ຕໍ່ໄປນີ້ຊິບໍ່ເຮັດບາບແລ້ວເນາະ ເພິ່ນຊິເພີ່ມແຕ່ນ້ຳໃຫ້ມັນຈາງ. ບາດນີ້ມາເວົ້າເລື່ອງພາວະນາ ບາດນີ້ຂໍ້ທີສາມເດີ ທານ ສີນ ພາວະນາ. ພາວະນານີ້ຄືຫຍັງ? ທຳໃຈໃຫ້ຜ່ອງໃສ ທຳໃຈໃຫ້ຜ່ອງໃສ. ໄຫວ້ພະນີ້ກໍເຮັດໃຫ້ໃຈຜ່ອງໃສເດ້. ເພິ່ນວ່າ ລະນຶກເຖິງພະພຸດທະເຈົ້າ ພະທຳມະເຈົ້າ ພະສັງຄະເຈົ້ານີ້ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ. ເພິ່ນວ່າເປັນການຕັດພົບຕັດຊາດໄດ້ເຈັດກັບພຸ້ນເດ້. ລະນຶກເຖິງນີ້ ເພາະນັ້ນແລ້ວ ພາວະນານີ້ ແມ່ອອກແມ່ຕົນກໍຍັງຍາກທີ່ຈະພາວະນາ ນັ່ງສະມາທິ ສຳລວມຈິດໃຈຂອງຕົນໃຫ້ຜ່ອງໃສ ໃຫ້ເປັນໜຶ່ງ ບໍ່ໃຫ້ກະວົນກະວາຍ ບໍ່ໃຫ້ຟຸ້ງຊ່ານໄປທາງອື່ນ. ອັນນີ້ກໍຍັງລຳບາກ. ຂັ້ນທຳອິດກໍແມ່ນໄຫວ້ພະຮັບສິນກ່ອນ ໄຫວ້ພະກ່ອນເນາະ. ມີການສູດມົນນີ້ ເພິ່ນເອີ້ນວ່າເຮັດໃຫ້ຈິດຂອງເຮົານີ້ເປັນໜຶ່ງໃນສຽງສວດມົນ ກໍຊິເຮັດໃຫ້ເຮົານັ້ນໄດ້ບຸນໃນສ່ວນພາວະນາໄມ. ທັງສາມຢ່າງນີ້ ຄັນອະທິບາຍໃຫ້ມັນແຍບຄາຍ ໃຫ້ມັນລະອຽດກວ່ານີ້ນະ 3-4 ຊົ່ວໂມງກໍບໍ່ເບິດ ເບິດມື້ກໍບໍ່ເບິດ. ເພາະນັ້ນແລ້ວ ຈຶ່ງຂໍຝາກອອກຕົນຍາດໂຍມໄວ້ແຕ່ສາມຂໍ້ນີ້ເດີ ສາມຂໍ້ນີ້ນ້ອຍໆນີ້ ໄປປະຄັບປະຄອງໃນຊີວິດຈິດໃຈຂອງເຮົາ. ມີຫຼາຍຄົນຫຼາຍທ່ານນັ້ນຖາມຂໍ້ຄຳຖາມນີ້ຫຼາຍ ເພາະວ່າອາດຕະມາພາບນີ້ໄປຮຽນຢູ່ກຸງເທບ 8 ປີ ຮຽນໃນສາຂາຈິດຕະວິທະຍາ ການໃຫ້ຄຳປຶກສາ ແລະ ການແນະແນວ ໃຫ້ຄຳປຶກສາ ແລະ ການແນະແນວ ເປັນເລື່ອງພາຍໃນຈິດໃຈໂດຍສະເພາະ. ເພາະນັ້ນແລ້ວ ກໍມີຄົນຖາມໃນຄວາມທຸກວ່າ ຄວາມທຸກຫັ້ນເກີດຂຶ້ນທຸກໝ່ອງ ແມ່ອອກເອີຍ. ທຸກຊາວນາກໍເປັນການທຸກສະເພາະຊາວນາ, ທຸກບໍ່ມີເຂົ້າຢູ່ທ້ອງ. ເພິ່ນວ່າ ທຸກບໍ່ມີເສື້ອຜ້າ ຝາເຮືອນດີຍັງດີຢູ່, ທຸກບໍ່ມີເຂົ້າຢູ່ທ້ອງ ຊິນອນດີຢູ່ຈັ່ງໃດ ວ່າຊັ້ນ. ແມ່ນບໍ່ລະ? ຊາວນາກໍທຸກ ເພາະວ່າອຶດເຂົ້າ ອຶດນ້ຳ ອຶດແນວກິນ ອຶດເງິນ ອຶດຄຳ ກໍມີຄວາມທຸກຫຼາຍ. ຫຍັບຂຶ້ນມາອີກ ພວກນັກການເມືອງ ນັກເຮັດວຽກເຮັດການໃນຂ້າລາຊະການຕ່າງໆ ທຸກເພາະຫຍັງອີກ? ໂອ້ຍ ຄັນເປັນນາຍຄູນີ້ກໍແມ່ນວ່າ ພໍ່ແມ່ຜູ້ປົກຄອງນັກຮຽນກໍດ່ານາຍຄູ ນັກຮຽນກໍບໍ່ມັກນາຍຄູ ມີຄວາມທຸກອີກ ຄູກໍໄດ້. ເສດຖີເດ້ບາດນີ້ ເສດຖີມີເງິນມີຄຳຫຼາຍເປັນລ້ານເປັນຮ້ອຍລ້ານ. ບາງຄົນນີ້ຄັນບໍ່ມີທຳມະນີ້ຂ້າຕົວຕາຍເດ້.